ເປີດພາບມາບັດນີ້ກໍປາດໂທ້ເນາະພີ່ນ້ອງ ເຮືອນຂອງອ້າຍແກ້ວກໍຖືວ່າທາສີກຳລັງຈະສຳເລັດເນາະພີ່ນ້ອງເນາະ ຍັງແຕ່ລູກຕິ່ງເນາະ ລູກຕິ່ງເພິ່ນຈະທາເພີ່ມອີກເນາະພີ່ນ້ອງ ໃຫ້ເປັນສີຂາວເດັ່ນກວ່າເກົ່າເນາະ. ສີບ້ານອ້າຍແກ້ວນີ້ກໍຄືກັນກັບສີບ້ານຂອງອ້າຍສິງເນາະພີ່ນ້ອງເນາະ ອ້າຍສິງທີ່ໃນຊ່ອງຂອງບ່າວແອນນັ້ນເດເນາະພີ່ນ້ອງ ແຕ່ວ່າຝາບ້ານອ້າຍສິງນີ້ເປັນຝາໄມ້ເຊີລ່າເນາະພີ່ນ້ອງ ກໍເປັນສີດຽວກັນແບບນີ້ແຫຼະເນາະ. ເຊິ່ງລະຫວ່າງຝາໄມ້ເຊີລ່າກັບຝາແປ້ນນີ້ ບາງຄົນກໍບອກວ່າຝາແປ້ນນີ້ດີກວ່າໄມ້ເຊີລ່າເນາະພີ່ນ້ອງ ໄມ້ເຊີລ່າເນາະ ເພາະໄມ້ເຊີລ່ານີ້ມັນເປັນປູນເນາະພີ່ນ້ອງ ປະສົມປູນ ປູນຢິບຊຳ ອີ່ຫຍັງປະມານນີ້ແຫຼະເນາະ. ສີຄ້າຍໆຄືກັນເນາະພີ່ນ້ອງ ຄ້າຍໆຄືກັນເນາະ ສີຟ້າ ຖືວ່າເປັນສີທີ່ແບບຫວານແຫວວເລີຍເນາະພີ່ນ້ອງ. ຕອນນີ້ທາງອ້າຍແກ້ວເພິ່ນກະໄດ້ທາເພີ່ມເຕີມຕົງນັ້ນເນາະພີ່ນ້ອງ ຕົງນັ້ນເນາະ ກໍຖືວ່າງາມເນາະພີ່ນ້ອງ ຫຼັງຈາກທາສີແລ້ວເນາະ ເພາະວ່າການທາສີນີ້ເນາະພີ່ນ້ອງ ມັນກະຊ່ວຍໃນຫຼາຍໆຢ່າງເນາະ ບໍ່ວ່າຊິເປັນກັນແດດ ກັນຝົນ ກັນປວກ ກັນມອດ ອີ່ຫຍັງປະມານນີ້ເນາະ. ເພາະວ່າຖ້າວ່າເຮົາບໍ່ທາສີນີ້ ເວລາຝົນຕົກນ້ຳມັນຈະຊຶມເຂົ້າໃນເນື້ອໄມ້ນະພີ່ນ້ອງ ອັນນີ້ແບບເຮົາທາສີເນາະ ມັນກະຈະ ເວລາຖືກຝົນມັນກະຈະໄຫຼລົງນະພີ່ນ້ອງ ເພາະມັນມີສີເດ້ເນາະ. ດຽວພາໄປເບິ່ງໃກ້ໆກ່ອນເນາະພີ່ນ້ອງ. ບັນໄດເພິ່ນກະເຮັດແລ້ວແຫຼະເນາະພີ່ນ້ອງ ນີ້ເດ້ ບັນໄດ. ບັນໄດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດຂັ້ນນະພີ່ນ້ອງ ບັນໄດເພິ່ນ. ໂອ້ ສວຍງາມເລີຍບາດນີ້ນະພີ່ນ້ອງ. ສວຍງາມເລີຍ. ອ້າວ ໂທ້ ຫິວຄັກ. ມີແລ້ວບໍ່ເຂົ້າກິນ? ອໍ ເພິ່ນເຮັດຫຍັງເດ້ ປັ້ງໆ ທາງໃນເນາະ. ຄັນເນາະ ແລ້ວຍັງເຫຼືອນີ້ຫຼາຍຢ່າງ. ຄັນຫ້ອງເນາະ. ແມ່ແປ້ນຍັງບໍ່ທັນມາເນາະ. ກໍຍັງບໍ່ພໍອີກ. ຄິວຮອບທີ່ລົງ. ຄັນຫ້ອງເນາະ. ຕ່າງບໍ່? ບໍ່ມີຕຽງ ເບິ່ງເນາະ. ແມ່ນອີ່ຫຼີເຮົາ ໄດ້ລະໄປ ແຕ່ເຮົາ ໂອເຄບໍ່? ຖືກບັນຕານີ້ຊິເຂົ້າບໍ່ນີ້ ຕາໃໝ່ໆ ເລີຍ. ມັນແຫ້ງງາມ ມັນແຫ້ງ ຈິງ ລອງນີ້ກ່ອນ. ເອົານະພີ່ນ້ອງ ຕອນນີ້ລົດເພິ່ນກະມາສົ່ງນ້ຳ ຕຸກລະ 7000 ລະວ່າ. ເອົາຈັກຕຸກອັນນະ? ເອົາ ຄືວ່າເອົາຊ່ຳເກົ່າໂລດ ມັນຈັ່ງນານເບິດ. ເມື່ອວານນີ້ເຂົາມາສົ່ງ ແມ່ນບໍ່? ບໍ່ໄດ໋ ເມື່ອວານບໍ່ໄດ້ມາສົ່ງ. ອັນນີ້ເອົາຍັງກະຕຸກ ເມື່ອວານເຂົາມາສົ່ງບໍ່? ມື້ຊືນນີ້ພຸ້ນລະວ່າ ມື້ວັນກ່ອນໆ ຊິນັ້ນນະ. ໂອ້ ແປ້ນມາແລ້ວເນາະ ແປ້ນຝາ. ຖ້າຊິໃສ່ມື້ນີ້ໜ້າຈະແລ້ວເນາະພີ່ນ້ອງເນາະ. ນ້ຳຫ້າຕຸກ ເອົາແຕ່ລະເທື່ອເນາະພີ່ນ້ອງ ຈຶ່ງວ່າພອນກະສະຫຼັບກັນເອົາ. ໝົດຕຸກດຽວນະ. ເອົາມາສົ່ງຫັ້ນເດ້ ຕົວນີ້ເດ້ຊະ. ເອົາລົງໂລດ. ສາມ ເພີ່ມສອງຕຸກເນາະ ພໍເນາະ. ອ້າຍບໍ່ລາໂທລະສັບ. ຄຶ້ມຝົນເນາະພີ່ນ້ອງ ຄົນມາເບິ່ງກໍຫຼາຍເນາະ. ຄົນມາຊົມເຮືອນເພິ່ນ ເຂົາເຈົ້າວ່າເຮືອນຂອງອ້າຍແກ້ວ ສີສຸຊາດ. ມືດຝົນມາແລ້ວພີ່ນ້ອງເອີຍ ແຕ່ບໍ່ຮູ້ວ່າຊິຕົກແຮງຫຼືບໍ່ເນາະ ເພາະວ່າເອົ້າແຮງ. ເຕັມທີ່ເລີຍເດີ ມາຮອດ. ເອົາເນາະພີ່ນ້ອງ ຫຼັງຈາກພາເບິ່ງເຮືອນຊານຂອງອ້າຍແກ້ວເນາະ ຊຶ່ງບ່າວພອນກໍຈະພາມາເບິ່ງເຮືອນຊານຂອງນ້ອງເບີຍຕໍ່ເນາະພີ່ນ້ອງ. ຊຶ່ງມີ FC ຫຼາຍໆທ່ານເນາະພີ່ນ້ອງ ກໍບອກວ່າສົງສານນ້ອງເບີຍເດ້ເນາະ ເພາະວ່ານ້ອງເບີຍປົກກະຕິຕ້ອງໄດ້ເຮືອນຊານກ່ອນ ອີ່ຫຍັງປະມານນີ້ນະ. ຊຶ່ງບ່າວພອນກໍຈັກຊິວ່າແນວໃດເນາະພີ່ນ້ອງ ເລື່ອງນີ້ເນາະ. ຊຶ່ງນ້ອງເບີຍກະນີ້ແຫຼະເນາະພີ່ນ້ອງ ໄມ້ເຮືອນຊານຂອງເພິ່ນກະໄດ້ແຕ່ເສົາກັບເສົາໄມ້ເນາະ ກັບໄມ້ແປ້ນບາງສ່ວນເນາະພີ່ນ້ອງເນາະ. ມື້ນີ້ກະທັງພໍ່ແລ້ວກະແມ່ນ້ອງເບີຍເພິ່ນກະບໍ່ໄດ້ຢູ່ເນາະພີ່ນ້ອງ ເພິ່ນໄປດຳນາຮັບຈ້າງວ່າຊັ້ນຊະເນາະ ເພິ່ນໄດ້ໄປດຳນາຮັບຈ້າງ. ຄືໄດ້ຍິນຂ່າວວ່າພໍ່ກັບແມ່ນ້ອງເບີຍນີ້ເພິ່ນຈະກັບເມືອບ້ານກ່ອນເນາະພີ່ນ້ອງ ເພາະວ່າເຮືອນຊານນີ້ຍັງບໍ່ທັນໄດ້ເຮັດ ເພິ່ນກໍເລີຍຈະກັບເມືອກ່ອນເນາະພີ່ນ້ອງ. ກັບເມືອແລ້ວກໍເວລາບັດເຮັດເຮືອນຊານເພິ່ນຈັ່ງຊິມາໃໝ່ ໄດ້ຍິນຂ່າວເນາະພີ່ນ້ອງເນາະ. ຊຶ່ງກໍໜ້າເຫັນໃຈເພິ່ນຢູ່ເນາະພີ່ນ້ອງ ທາງຄອບຄົວນ້ອງເບີຍກໍໄດ້ເນາະ ກໍງຽບເຫງົາເລີຍເນາະພີ່ນ້ອງ ງຽບເຫງົາເປັນພິເສດນັ້ນແຫຼະເນາະ. ຕອນຄ່ຳໆພຸ້ນແຫຼະ ຕອນ 6 ໂມງກວ່າໆພຸ້ນແຫຼະເພິ່ນມາເນາະ. ເຊິ່ງກະທ່ອມກະໃຊ້ໄດ້ຫຼາຍເດືອນແລ້ວເນາະພີ່ນ້ອງ ຫຼາຍເດືອນແລ້ວກະທ່ອມເພິ່ນກະ. ດຽວພາເບິ່ງເຮືອນຊານຂອງນ້ອງເບີຍກ່ອນເນາະພີ່ນ້ອງ. ອັນນີ້ກໍຊິເປັນຫ້ອງເນາະພີ່ນ້ອງ ຫ້ອງພໍ່ກັບແມ່ນ້ອງເບີຍແຫຼະນອນເນາະ. ນີ້ເດ້ ເພິ່ນກໍນອນອິກັນອັນນີ້ແຫຼະ ເພິ່ນກໍມີພັດລົມຢູ່ເນາະພີ່ນ້ອງ ພັດລົມເພິ່ນກໍຊື້ມາແລ້ວ ເພິ່ນກໍກາງມຸ້ງຢູ່ດອກເນາະ. ນອນກໍບຽດໆນັ້ນແຫຼະເນາະ ເພາະວ່າທາງເທິງກໍເກັບເຄື່ອງເກັບຂອງ ແລ້ວກໍເປັນບ່ອນນ້ອງເບີຍນອນເນາະ ຂ້າງເທິງ. ອັນນີ້ກໍເປັນບ່ອນນອນຂອງເພິ່ນ. ອັນນີ້ກໍເປັນບ່ອນນອນຂອງນ້ອງເບີຍເນາະ ເພິ່ນກໍນອນນີ້ເນາະພີ່ນ້ອງ ນ້ອງເບີຍກໍໄດ້. ຄຳວ່າຊິນອນແບບບຽດໆກັນກະຄືຊິບໍ່ຄືຫັ້ນນະພີ່ນ້ອງ ເພາະນ້ອງເບີຍເພິ່ນກໍໃຫຍ່ ເລີ່ມຊິເປັນບ່າວແລ້ວເດ້ 14 ປີ ຊິເຂົ້າ 15 ເນາະ. ກໍເລີຍແບບວ່າເພິ່ນກໍເລີຍແຍກສ່ວນວ່າຊັ້ນຊະເນາະ. ປະມານນີ້ເນາະພີ່ນ້ອງ. ແຕ່ກ່ອນໆ ບ່າວພອນກໍມາຢູ່ນຳນ້ອງເບີຍນັ້ນແຫຼະ ຕອນພໍ່ກັບແມ່ນ້ອງເບີຍຍັງບໍ່ໄດ້ມາເນາະ ກໍພາກັນຢູ່ກັນ ນອນບຽດໆກັນໃນນີ້ແຫຼະເນາະພີ່ນ້ອງ. ບາງທີກໍນອນຕາລ່າງ ເອົາຕຽງໄປນອນຕາລ່າງ ຜູກເປແຕ່ກ່ອນເນາະ ຜູກເປ. ແລ້ວກໍມີຊຸດກ່ອນນະ ນອນໃນຂີ້ດິນເນາະພີ່ນ້ອງ ນອນໃນພື້ນນີ້ແຫຼະ ມັນຮ້ອນຊ່ວງນັ້ນ ພາກັນນອນກອງກັນໃນພື້ນເນາະ. ແລ້ວກໍຊິພາມາແວະເບິ່ງນຳຊ່າງນ້ອງເບີຍ. ໂທ້ ເນາະພີ່ນ້ອງ ຖືວ່າຄັກຫຼາຍ ນຳຊ່າງນ້ອງເບີຍກໍໄດ້ບັດນີ້ ຝີມືບ່າວສັນຍາເພິ່ນເນາະ ຖືວ່າແໜ້ນໜາເດ້ພີ່ນ້ອງເອີຍ. ຖືວ່າຄັກ ເພາະວ່າເຮັດແບບນີ້ມັນແໜ້ນໜາເນາະພີ່ນ້ອງ ເພາະວ່າຕອນແລກນະ ເຮົາຕ້ອງກໍ່ດິນບລັອກລົງໄປ ຂຸດກໍ່ດິນບລັອກລົງໄປ ເພື່ອກັນເຊາະກັນເຈື່ອນ ແລ້ວກໍເຮັດໄປຊິຄັກເນາະ. ແລ້ວກໍນ້ຳໄຫຼ ກໍເພິ່ນເຮັດບ່ອນນ້ຳໄຫຼອີກນະພີ່ນ້ອງ ນີ້ເດ້ ນ້ຳກໍຊັດດິນລົງເລີຍ ແລ້ວເຮັດບ່ອນຢຽບອີກນີ້ນະພີ່ນ້ອງ ແໜ້ນໜາເລີຍທີດຽວບ່ອນຢຽບ. ໂອ້ ແຕ່ວ່ານຳຊ່າງນ້ອງເບີຍນີ້ໜັກເດ້ພີ່ນ້ອງເອີຍ ໜັກກວ່າຂອງອ້າຍແກ້ວເລັກນ້ອຍ ແຕ່ວ່າເວລາອິ້ວນີ້ ອິ້ວແປັບດຽວກໍອອກ ຂອງອ້າຍແກ້ວປະມານເຈັດຄັ້ງອິ້ວເນາະ ເຈັດຄັ້ງ ແຕ່ອັນນີ້ອິ້ວແລ້ວອອກໂລດ ຈັກມັນຫັກບໍ່ລະ. ໂອ້ ຫັກໝົດເລີຍເນາະພີ່ນ້ອງ ຕະກີ້ກໍຫັກ ແລ້ວບ່າວພອນກໍມາປ່ຽນໃໝ່ເນາະ ອັນນີ້ ແລ້ວກໍຫັກອີກ ເພາະວ່າການອິ້ວນີ້ ບາງທີອິ້ວຫາອິ້ວແບບບໍ່ລະມັດລະວັງນະພີ່ນ້ອງ ຈາກທີ່ບ່າວພອນເຫັນໆນີ້ເນາະ ເພິ່ນອິ້ວແບບກະແທກ ກະແທກແບບຕ່ຳນີ້ເລີຍເນາະ ແບບຕ່ຳນີ້ ບາງທີກໍອິ້ວບໍ່ໄດ້ຕົງນະພີ່ນ້ອງ ອິ້ວແບບງັດ ງັດທໍ່ນີ້ໄປ ມັນກໍເລີຍປາດ ປາດຈົນເຮັດບາງໆນີ້ເນາະ. ແຕ່ສຳລັບບ່າວພອນອິ້ວບໍ່ໄດ້ເປັນແບບນັ້ນ ບ່າວພອນຈະອິ້ວຕົງໆເນາະພີ່ນ້ອງ ແບບນີ້ ອິ້ວແບບນີ້ ເວລາລົງກໍບາງຄົນອິ້ວກໍກະແທກກັບນີ້ແຫຼະ ມັນກໍເລີຍເຮັດໃຫ້ເພໄວເນາະ ເພໄວ. ເອົາ ນະພີ່ນ້ອງ ກະຊິພາເບິ່ງບໍລິເວນແຖວນີ້ຕໍ່. ຕອນນີ້ກະເປັນເວລາຊິເຂົ້າ 6 ໂມງແລ້ວນະພີ່ນ້ອງ ຕາເວັນກະໃກ້ຈະຕົກດິນແລ້ວເນາະ. ອຸປະກອນຫ້ອງນ້ຳນ້ອງເບີຍກະຍັງຕັ້ງຢູ່ນະພີ່ນ້ອງ. ຂອງອ້າຍແກ້ວກະມື້ເວັນນີ້ກະທັງລົດສົ່ງຫີນເພິ່ນມານະພີ່ນ້ອງ ນີ້ເດ້ ແລະຕອນແລງໆນີ້ບໍ່ຮູ້ວ່າເພິ່ນຊິມາທັນຫຼືບໍ່ ເພິ່ນຊິມາສົ່ງຊາຍອີກເນາະ. ຫີນນີ້ 2 ລ້ານກວ່າໆເນາະພີ່ນ້ອງ ລົດນ້ອຍໆອັນນີ້ ແລະຊາຍກະລ້ານກວ່າໆເນາະ. ຊຶ່ງບ່າວພອນກະໄດ້ເອົາງົບທາງບ່າວສັນຍາເນາະພີ່ນ້ອງ ງົບທາງ FC ຜູ້ໃຫຍ່ໃຈດີທາງຊ່ອງເພິ່ນຫັ້ນແຫຼະເນາະ. ກະຄ່າສ້າງ ເອີຍ ບໍ່ແມ່ນຄ່າສ້າງ ຄ່າຫີນກັບຊາຍກະ 3 ລ້ານກັບ 4 ລ້ານນະພີ່ນ້ອງ. ແລະບັດນີ້ກະຍັງແຕ່ອັນນັ້ນ ຍັງແຕ່ສັງກະສີ ໜ້າຈະພໍເນາະພີ່ນ້ອງ ອຸປະກອນຫ້ອງນ້ຳມັນໜ້າຈະພໍສຳລັບເງິນໃນງົບນີ້ຫັ້ນນະ ງົບ 8 ລ້ານກວ່າໆ ກັບງົບ 7,000 ເນາະ. ແລະສ່ວນອັນນ່າ ງົບສ້າງນີ້ກະທາງແມ່ທ່ອນແກ້ວເພິ່ນກະວ່າຈະດຳເນີນການອີກນະພີ່ນ້ອງ. ງົບສ້າງນີ້ບໍ່ເກີນ 10,000 ນະພີ່ນ້ອງ ບໍ່ເກີນ 10,000 ຢູ່ພາຍໃນ 10,000 ນີ້ແຫຼະເນາະ ເພາະວ່າລາຄາຫ້ອງນ້ຳຢູ່ໄທກະປະມານນີ້ນະພີ່ນ້ອງ. ຫີນກະຖືວ່າ ໂອ້ ຫຼາຍເຕີບເນາະພີ່ນ້ອງ. ຫີນນີ້ແພງກວ່າຊາຍເນາະ ນີ້ປະມານນີ້ເນາະພີ່ນ້ອງ ປະມານນີ້ 2 ລ້ານກວ່າ ຫີນນີ້ແພງເດ້ເນາະ. ສ່ວນຊາຍກະອາດຈະມາເອົາໄວ້ໃນບ່ອນຈຸໆກັນນີ້ແຫຼະ ເພາະຊິເຂົ້າໄປພຸ້ນກະຢ້ານເກະກະເນາະ. ສັ່ງມາໃກ້ຈະຄົບແລ້ວເນາະພີ່ນ້ອງ ລໍແຕ່ເສົາກັບປູນແດງ ປູນຂຽວ ແລ້ວກະວົງກົບປະຕູເນາະ. ຕອນນີ້ລໍຢູ່ ເພິ່ນຊິມາພ້ອມກັບເສົາ. ຖ້າອຸປະກອນມາຄົບກະມີແຕ່ຫາຊ່າງຢ່າງດຽວເນາະພີ່ນ້ອງ ຫາຊ່າງຢ່າງດຽວເລີຍ ຖ້າອຸປະກອນມາຄົບ. ຫ້ອງນ້ຳກະຊິເຮັດມາທາງຫຼັງນັ້ນແຫຼະ. FC ບາງທ່ານເພິ່ນກະວ່າເຮັດແນວນີ້ໂລດ ເພິ່ນວ່າ ໃນບ່ອນຕູບນີ້ ກະບໍ່ຢາກໃຫ້ມັນໃກ້ແດນຂອງນ້ອງເບີຍປານໃດນະພີ່ນ້ອງ ເພາະນ້ອງຊ່າງນ້ອງເບີຍຢູ່ໃກ້ໆນະ ກະອາດຈະຢູ່ທາງຫຼັງນັ້ນແຫຼະເນາະ. ມື້ອື່ນເນາະພີ່ນ້ອງ ມື້ອື່ນກະຄືຈັ່ງວ່າ ລົດຄູໂບຕ້າເຂົາເຈົ້າຈະມາດັນດິນເນາະ ຈະດັນດິນຈາກນັ້ນມາຖົມໃຫ້ພຽງກັນ ມື້ອື່ນເນາະພີ່ນ້ອງ ລໍຕິດຕາມນຳກັນຕໍ່ໄປ. ເພາະວ່າລົດເຂົາເຈົ້າຈະມາດັນດິນມື້ອື່ນ ລໍຕິດຕາມນຳກັນຕໍ່ໄປເນາະພີ່ນ້ອງ. ດຽວມາເບິ່ງນ້ຳສ້າງອ້າຍແກ້ວ ນ້ຳສ້າງອ້າຍແກ້ວນີ້ ຖ້າວ່າບໍ່ຫຍຸ້ມບາດໜຶ່ງບໍ່ໄດ້ອອກໄດ໋ນີ້ພີ່ນ້ອງນີ້ ໜຶ່ງ ສອງ ສາມ ສີ່ ຫ້າບາດ 5 ບາດຈັ່ງໄດ້ອອກ ເພາະວ່າມັນແລ້ວແຕ່ບໍ່ຫັ້ນນະພີ່ນ້ອງ. ແຕ່ກະເບົາໂຕນີ້ເນາະ ເບົາດີ. ມື້ອື່ນທາງລົດຄູໂບຕ້າເພິ່ນກະຈະມາດັນດິນນະພີ່ນ້ອງ ຈະມາດັນດິນຂຶ້ນທາງນີ້ ດັນຈາກໜອງສະຂຶ້ນມາເນາະ. 7 ລ້ານ 5 ເພິ່ນຢາກໄດ້ນະພີ່ນ້ອງ. ຖາມວ່າແພງບໍ່? ກະເຕີບໜຶ່ງພຸ້ນແຫຼະພີ່ນ້ອງ ກະເຕີບໜຶ່ງ 7 ລ້ານ 5. ກໍມັນຊິແພງນະ ລົດຄູໂບຕ້ານະ ຍັງບໍ່ຫຼາຍໃນປະເທດລາວນະພີ່ນ້ອງ ຍັງບໍ່ຫຼາຍ ແລ້ວກະຄູ່ແຂ່ງຍັງບໍ່ທັນມີ ກະເລີຍເຮັດໃຫ້ແພງ. ແລະທີ່ນີ້ແຫຼະ ຈາກທີ່ບ່າວພອນສັງເກດເບິ່ງເນາະພີ່ນ້ອງ ສັງເກດເບິ່ງຄົນທີ່ມີລົດຄູໂບຕ້າ ລົດໄຖໃຫຍ່ ມີກັນທຸກຄົນເນາະພີ່ນ້ອງ ມີກັນທຸກຄົນ. ເພາະວ່າຊິມີນັ້ນນະ ມັນຍັງບໍ່ມີຄູ່ແຂ່ງ ແລະກະສາມາດກົດລາຄານັ້ນນີ້ໄດ້ ຫຍັງປະມານນີ້ເນາະພີ່ນ້ອງ ສາມາດກົດລາຄາໄດ້. ຕໍ່ໄປອີກ 5 ປີ 10 ປີຂ້າງໜ້າ ຖ້າມັນຫຼາຍນີ້ ບ່າວພອນວ່າຜູ້ບໍລິໂພກ ບ່າວພອນວ່າຖືກບໍ່ ບໍລິໂພກກະຈະໄດ້ດີ ຈະໄດ້ປຽບເນາະພີ່ນ້ອງ. ຕອນນີ້ຫາລົດໄຖໃຫຍ່ນະກຳລັງເອົາປຽບເນາະ ເພາະວ່າຍັງບໍ່ຫຼາຍເນາະພີ່ນ້ອງ. ແລ້ວກະການປັບນາເນາະພີ່ນ້ອງ ດຽວບ່າວພອນຈະເລົ່າໄປເລີຍເນາະ ການປັບນາ ການປັບໄຮ່ປັບນາຄືກັນ. ບາງຄົນເຈົ້າຂອງເຂົາບອກວ່າ ເອົາແດ່ບ່ອນນີ້ ມັນຍັງບໍ່ພຽງ ກະບໍ່ຢາກເຮັດໃຫ້ ຢ້ານແຕ່ຫຼຸບເນາະພີ່ນ້ອງ. ພໍແລ້ວ ພໍແລ້ວ ຢ້ານຫຼຸບ ຢ້ານຫຼຸບ ພໍ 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 ອີ່ຫຍັງປະມານນີ້ນະພີ່ນ້ອງ. ບ່າວພອນເຫັນຫຼາຍໃດ໋ ທີ່ຈິງເຈົ້າຂອງນາແນມເບິ່ງນະ ມັນຍັງຫຼຸບຢູ່ ມັນຍັງແບບບໍ່ພຽງນະ ປະໄຮ່ປະນາ ມີແຕ່ພາບແຕ່ຢາກພໍເນາະພີ່ນ້ອງ ຄືແບບວ່າຢາກໄດ້ກຳໄລແບບເກີນເຄິ່ງຫັ້ນນະ. ປະພອນເຫັນລົດໄຖບາງຄົນຫັ້ນນະ ຢາກໄດ້ກຳໄລເກີນເຄິ່ງ ຢາກໄດ້ກຳໄລເກີນເຄິ່ງເນາະ. ອັນນີ້ເປັນລົດບາງຄົນຫັ້ນນະພີ່ນ້ອງ ບາດແລບັດຍາມຝົນແລ ຊາວນາ ອັນຜູ້ທີ່ປັບນາເຂົາ ເຂົາບອກ ໂອ້ຍ ຂ້ອຍວ່າແລ້ວນະ ບ່ອນນີ້ມັນຍັງບໍ່ໄດ້ ກໍວ່າໄດ້ເນາະພີ່ນ້ອງ. ຊາປະພອນ ຖ້າວ່າປະພອນມີລົດໄຖໃຫຍ່ນະ ປະພອນຈະມີລະດັບນ້ຳນະ ຈະຕອກລະດັບນ້ຳໃຫ້ ເວລາປັບໄຮ່ປັບນາ ຈະຕອກລະດັບນ້ຳໃຫ້ເປຍໂລດເນາະ. ຖ້າປະພອນມີນະ ປະພອນຈະເຮັດແບບຊິອອກຄົງອອກຄລິບ ແລ້ວກໍຈະແບບວ່າໃຫ້ແບບຄົນທີ່ປັບນານະ ແບບໄດ້ໃຈໂລດນະ ແບບປັບໃຫ້ມັນພຽງນະພີ່ນ້ອງ ເອົາກຳໄລເລັກນ້ອຍເນາະ ພໍເຮົາຢູ່ໄດ້. ປະພອນເຊື່ອວ່າລູກຄ້າໜ້າຈະຫຼາຍ ຖ້າປະພອນມີ ປະພອນຈະເຮັດແບບຊີ້ເນາະພີ່ນ້ອງ. ຖ້າມີລົດໄຖໃຫຍ່ບຸກເບີກຫັ້ນນະ ຈະປັບໃຫ້ເຂົາເຈົ້າງາມໆ ພຽງຈັບລະດັບນ້ຳຈົບດີເນາະ. ຈະເອົາກຳໄລນ້ອຍໆເນາະພີ່ນ້ອງ ບາງທີກໍຖອດທຶນເພື່ອເອົາລູກຄ້າເນາະ. ຄືບາງຄົນ ພໍແລ້ວ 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 ຂ້ອຍຫຼຸບແລ້ວ ບາງຄົນຈັກຫຼຸບບໍ່ຫຼຸບ ຄັນເວົ້າວ່າຫຼຸບຫັ້ນນະພີ່ນ້ອງ ຂ້ອຍຫຼຸບແລ້ວ ຫຼຸບແລ້ວ ຫຼຸບແລ້ວ ປະມານນີ້. ຈິງໆນະ ປະພອນເບິ່ງກໍບໍ່ພໍຫຼຸບປານໃດດອກເນາະ ບໍ່ພໍຫຼຸບປານໃດດອກພີ່ນ້ອງ. ບາງທີຄ່ານ້ຳມັນກໍປະມານ 1,000 2,000 ທີ່ຈິງ ໂອ້ ຟາດໄປ 3-4 ລ້ານ ໄຮ່ນາໄຮ່ບໍ່ໄດ້ໃຫຍ່ປານໃດ. ປະພອນກໍ ໂອ້ ຍັງ ບາງຄົນເນາະ ບາງເຈົ້າຍັງຈະເອົາປຽບລູກຄ້າເກີນໄປນະພີ່ນ້ອງ. ຕົງນີ້ປະພອນກໍບໍ່ຢາກເຫັນດີນຳເນາະ ເຫັນວ່າລົດຍັງບໍ່ຫຼາຍກໍຢາກເອົາປຽບ. ບາງຄົນບໍ່ມີກໍຂາຍງົວຂາຍຄວາຍເພື່ອມາປັບນາເນາະພີ່ນ້ອງ. ປະພອນເຫັນແລ້ວກໍສົງສານຕົງນີ້ເນາະ. ຜູ້ໃດມີລົດໄຖໃຫຍ່ນະ ໂອ້ ມີແຕ່ຄົນມີໆເນາະພີ່ນ້ອງ. ບາງຄົນນີ້ເຮັດຈົນລ່ຳລວຍ ຈົນລ່ຳລວຍ ເອົາປຽບ ໝາຍເຖິງວ່າເອົາປຽບຜູ້ອັນນະ ບາງຄົນນະ ບາງຄົນນະພີ່ນ້ອງ ປະພອນບໍ່ໄດ້ເໝົາລວມເນາະ ຄືບາງຄົນກໍເອົາປຽບເກີນໄປ. ເຂົາບອກໃຫ້ປັບວ່ານັ້ນນີ້ ເອົາໃຫ້ແດ່ ກໍແບບບໍ່ຢາກເອົາ ໃຫ້ເສຍລູກຄ້ານະພີ່ນ້ອງ ແບບນີ້ເນາະ. ເອົານະພີ່ນ້ອງ ປະພອນກະມາຈົ່ມລະເລັກລະນ້ອຍ ມາຈົ່ມລະເລັກລະນ້ອຍ ເພາະວ່າບາງທີເຫັນແລ້ວກະມັນບໍ່ຢາກໂອເຄປານໃດ ເຫັນເຂົາເຈົ້າປັບໄຮ່ປັບນາຫັ້ນນະ ບາງຄົນ. ປະພອນເຊື່ອວ່າຢາກໃຫ້ປະເທດລາວນີ້ມີລົດເຂົ້າມາຫຼາຍໆ ຈັ່ງແບບພວກແບບປັບໄຮ່ປັບນາຈັ່ງໄດ້ດີຫັ້ນນະເນາະ. ໂອເຄເນາະພີ່ນ້ອງ ທາງຊ່າງເພິ່ນກໍໄດ້ຢຸດໂຕລົງແຫຼະ ການເຮັດບ້ານໃນຄັ້ງນີ້. ເປັນໄດ້ແລ້ວລະ ຂັ້ນແລ້ວແຫຼະ ຮະ ແລ້ວແຫຼະ ໂອ້ ໂອ້ ຍັງແຕ່ບັນໄດເນາະ ສະແດງເພິ່ນຂັ້ນຫ້ອງແລ້ວແຫຼະເນາະ. ດຽວຂຶ້ນໄປເບິ່ງກ່ອນນະພີ່ນ້ອງ ຈັກໜ່ອຍ ເພິ່ນວ່າຍັງແຕ່ບັນໄດເນາະ. ໂອ້ ລຽບຮ້ອຍລະ. ລຽບຮ້ອຍແລ້ວນະພີ່ນ້ອງ ແຕ່ວ່າຕົງນີ້ກໍອາດຈະຈົ່ງໂລ່ງບໍ່ ຫຼືຈັ່ງໃດ ໜ້າຈະຈົ່ງໂລ່ງແລ້ວເນາະ. ເອົາ ລຽບຮ້ອຍເນາະພີ່ນ້ອງ ການຂັ້ນຫ້ອງ ກໍໄດ້ຫ້ອງ 3 ຄູນ 2 ແມັດ 3 ຄູນ 2 ກໍພໍຢູ່ ນອນໄດ້ສອງຄົນຫ້ອງໜຶ່ງ ຫ້ອງໜຶ່ງນອນໄດ້ສອງຄົນ ກໍພໍດີງາມ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ ປະພອນຂໍຕົວໄປກ່ອນເດີ ເອົາໄວ້ຄລິບໜ້າພໍ້ກັນໃໝ່ເນາະ. ໄປແລ້ວພໍ່ແມ່ພີ່ນ້ອງ ສະບາຍດີ ແລະ ສະຫວັດດີ.